ສະບາຍດີ, ມື້ນີ້ຂ້ອຍຈະມາສອນໂຫຼດໄຟລ໌ APK ຈາກເວັບໄຊເນາະ, ເປັນໄຟລ໌ APK ເປັນເກມ ເປັນແອັບເນາະ ເພື່ອມາລົງໃນໂປຣແກຣມ BlueStacks ໂຕນີ້ເນາະ ເພື່ອຫຼິ້ນເນາະ. ເປັນຫຍັງເຮົາຈັ່ງບໍ່ໂຫຼດໃນ BlueStacks ເລີຍເນາະ ໃນເມື່ອ BlueStacks ມີ Play Store ເນາະ? ຂ້ອຍຈະມາສອນໂຕນີ້ເນາະ, ໂຫຼດໃນໂຕນີ້ເພື່ອເປັນໄຟລ໌ເກັບໄວ້ເນາະ. ມັນມີປະໂຫຍດແບບເຮົາຢາກໄປແຈກໝູ່ບໍ ຈັ່ງຊີ້ເນາະ, ເຮົາບໍ່ຢາກເສຍເງິນເນັດໂຫຼດຫຼາຍເທື່ອເນາະ ຫຼືວ່າເຮົາມີຢູ່ແລ້ວເນາະ ເຮົາກໍສາມາດລົງໄດ້ເນາະ. ດຽວມື້ນີ້ຂ້ອຍຈະມາສອນໂຫຼດ ແລ້ວກໍສອນລົງເນາະ. ຫຼືວ່າໃຜມີໄຟລ໌ຢູ່ໃນໂທລະສັບແລ້ວກໍສາມາດແຊອອກມາເນາະ ແລ້ວກໍມາເຊື່ອມຕໍ່ໃສ່ກັບຄອມພິວເຕີເນາະ, ເກັບໄຟລ໌ ກັອບປີ້ເຂົ້າຄອມພິວເຕີ ແລ້ວກໍມາລົງໃນນີ້ໄດ້. ແຕ່ມື້ນີ້ຂ້ອຍຊິສອນ ມາເລີ່ມສອນໂຫຼດກ່ອນເນາະ. ກ່ອນອື່ນຕ້ອງເຂົ້າມາໃນນີ້ເນາະ ໃນໂປຣແກຣມໂຕນີ້ເນາະ Google Chrome ນີ້ເນາະ ເຂົ້າໄປ ແລ້ວເຮົາຈະມາຊອກຫາຄຳວ່າເນາະ. ມື້ນີ້ຂ້ອຍຈະມາສອນໂຫຼດກ່ຽວກັບໄຟລ໌ APK ກ່ຽວກັບເກມເນາະ ເກມ Free Fire ເນາະ. ລອງເນາະ ລອງໂຫຼດເກມ Free Fire. Free Fire APK ເນາະ. ດຽວ ໄປເບິ່ງເວັບໄຊເນາະ. ເວັບໄຊນີ້ເນາະ ຕົວທີໜຶ່ງເລີຍເນາະ ລອງເບິ່ງ. ຕົວນີ້ແມ່ນແລ້ວ. ແລ້ວເຮົາມາເບິ່ງນີ້ເນາະ Garena Free Fire ເນາະ ຊື່ຖືກຕ້ອງເນາະ ຮູບຖືກຕ້ອງເນາະ. ແລ້ວເບິ່ງເນາະ ເວີຊັນເນາະ 1.25.3 ເນາະ. ຕົວນີ້ສຳຄັນເນາະ ຖ້າໂຫຼດໄປບໍ່ຖືກ ເຮົາໂຫຼດໄປບໍ່ຖືກເວີຊັນເນາະ ເຮົາກໍເສຍເວລາເນາະ ໄດ້ອັບເດດຄືເກົ່າເນາະ. ເຮົາຕ້ອງຄລິກກັບຄືນເບິ່ງເນາະ ເພື່ອເບິ່ງເນາະ. ເຂົ້າເວັບໄຊຂອງ Play Store ເນາະ ຫາເບິ່ງເນາະ ຈະມີເນາະ ຂອງ Play Store ເນາະ. ນີ້ເນາະ ນີ້ເນາະ Play Store ເນາະ ນີ້ມັນໄດ້ຂຽນ Play Store Google Play ນີ້ເປັນເນາະ. ອາດຈະມາເບິ່ງເວີຊັນຂອງຕົວນີ້ເນາະ. ຕົວນີ້ມັນໂຫຼດບໍ່ໄດ້ນະ ເພາະວ່າອັນນີ້ມັນເປັນຄອມພິວເຕີນະ ມັນບໍ່ແມ່ນໂທລະສັບເນາະ. ໂທລະສັບເຮົາສາມາດຕິດຕັ້ງໄດ້ເລີຍເນາະ. ໜ້າຈະເບິ່ງເວີຊັນເນາະ 1.25.3 ເນາະ ແມ່ນນີ້ເນາະ. ມັນຈະຄືກັນກັບຕົວນັ້ນເນາະ ແລ້ວແມ່ນໂຫຼດໄດ້ເນາະ. ນີ້ເວັບໄຊນີ້ເນາະ ເປັນເວັບໄຊຢືນຢັນເນາະ. ກັບຄືນເຂົ້າສູ່ເວັບເກົ່ານີ້ເນາະ. ດຽວລິງເວັບນີ້ຂ້ອຍຈະແປະໄວ້ໃຫ້ເນາະ ຢູ່ລຸ່ມຄລິບ ທ່ານສາມາດກົດເຂົ້າໄດ້ເລີຍເນາະ. ແລ້ວກົດຕົວນີ້ເນາະ ເຂົ້າມາແລ້ວດາວໂຫຼດເນາະ APK ເນາະ ປຶບເນາະ ເຂົ້າມາອີກ. ແລ້ວໃຫ້ທ່ານມາຄລິກບ່ອນນີ້ເນາະ ປຶບເນາະ ມັນຈະເດ້ງຂຶ້ນມາເນາະ. ອັນນີ້ແມ່ນດາວໂຫຼດດ້ວຍ Google Chrome ຕົວນີ້ເນາະ ແຕ່ຂ້ອຍບໍ່ດາວໂຫຼດເນາະ ຄລິກອອກໄປເນາະ ແລ້ວຈະມາຄລິກຂວາເນາະ ປຶບເນາະ IDM ເນາະ ໃຊ້ IDM ເພາະວ່າ IDM ຈະໄວກວ່າເນາະ ປຶບ ນີ້ ແບບນີ້ເນາະ ມັນຈະຕົງກັນປັບເນາະ ຕົງໄຟລ໌ມັນເນາະ. ແລ້ວເຮົາຈະເລືອກບ່ອນເກັບໄວ້ເນາະ ນີ້ຂະໜາດໄຟລ໌ເນາະ ເຮົາຈະເລືອກບ່ອນເກັບເນາະ. ເຊິ່ງທ່ານໃດເກັບໄວ້ໃສກໍເລືອກເອົາເນາະ ແຕ່ຂ້ອຍເກັບໄວ້ຢູ່ບ່ອນນີ້ເນາະ ຕາມນີ້ເລີຍ ເກັບໄວ້ນີ້ເນາະ. ເຂົ້າຊ່ອງ E ແລ້ວເຂົ້າ APK ເຂົ້າແອັບນີ້ເນາະ. ທ່ານໃດຕ້ອງການເລືອກບ່ອນເກັບກໍເລືອກໄດ້ເນາະ ເລືອກຕາມໃຈເນາະ. ຂ້ອຍເກັບໄວ້ບ່ອນນັ້ນແຫຼະ ບ່ອນນີ້ນະ ຂ້ອຍເກັບໄວ້ນະ ນີ້ນະ ເຊັບເນາະ ແລ້ວກໍກົດສະຕາດໄປເລີຍເນາະ. ປຶບ ຢ່າງນີ້ເນາະ ຖ້າຈົນວ່າດາວໂຫຼດເສັດເນາະ ດຽວຂ້ອຍຈະຕັດຄລິບໄປຕອນທີ່ມັນແລ້ວເນາະ. ເມື່ອມັນດາວໂຫຼດແລ້ວໆໄປແລ້ວ ມັນກໍຊິແລ້ວເນາະ. ດຽວຂ້ອຍຈະເຂົ້າໄປຫາໄຟລ໌ເນາະ ສີຂຽວມັນເຕັມແລ້ວ ຄືວ່າມັນແລ້ວແຫຼະເນາະ. ແລ້ວຂ້ອຍຊິເຂົ້າໄປຫາຊອກໄຟລ໌ເນາະ ຂ້ອຍຊິເຂົ້າທີ່ຄອມພິວເຕີເນາະ ບ່ອນທີ່ຂ້ອຍເກັບໄວ້ເນາະ. ທ່ານໃດເກັບໄວ້ໃສກໍໄປຫາບ່ອນນັ້ນ ຂ້ອຍເກັບໄວ້ນີ້ ກໍຫາບ່ອນນີ້. ແລ້ວເຮົາເຂົ້າມາເຮົາຈະເຫັນເນາະ ຕົວນີ້ເລີຍເນາະ Garena Free Fire ເນາະ ເວີຊັນເນາະ ນີ້ເນາະ ນີ້ມັນຈະເປັນນາມສະກຸນນີ້ເນາະ ເຊິ່ງເຮົາບໍ່ສາມາດໄປລົງໄດ້ເນາະ ເຮົາຕ້ອງມາປ່ຽນນາມສະກຸນກ່ອນເນາະ ໂດຍທີ່ຄລິກຂວາແລ້ວມາທີ່ Rename ເນາະ Rename ແລ້ວມາຕົວນີ້ເນາະ. ຖ້າທ່ານໃດບໍ່ເຫັນເປັນນາມສະກຸນແບບນີ້ ທ່ານສາມາດເຂົ້າມາ View ນີ້ກ່ອນເນາະ ຕິກເຄື່ອງໝາຍຖືກສອງອັນນີ້ເນາະ ແລ້ວມັນຈະຂຶ້ນມາມີນາມສະກຸນເນາະ ແລ້ວທ່ານສາມາດມາປ່ຽນຊື່ໄດ້ເນາະ ປ່ຽນນາມສະກຸນໄຟລ໌ເນາະ ເຊິ່ງຂ້ອຍຈະປ່ຽນໃຫ້ມັນເປັນອັນ RAR ເນາະ ເພາະວ່າເປັນໄຟລ໌ zip ເນາະ. ອັນນີ້ມັນເປັນໄຟລ໌ zip ເນາະ ທີ່ຈິງມັນຫຼອກເຮົາເນາະ ວ່າເປັນໄຟລ໌ນີ້ ເພາະວ່າມັນປ້ອງກັນການໂຫຼດເນາະ. ອັນນີ້ເນາະ ຈະໄດ້ມາແບບນີ້ເນາະ ແລ້ວເຮົາທຳການແຕກໄຟລ໌ເນາະ ຄລິກຂວາແລ້ວກໍແຕກໄຟລ໌ ເລືອກຕົວນີ້ເນາະ ປຶບເນາະ ລໍຖ້າມັນແລ້ວເນາະ ແປັບດຽວເນາະ ປຶບເນາະ ນີ້ຈະໄດ້ມາຕົວນີ້ເນາະ ເຊິ່ງຕົວນີ້ນະ ເຮົາຈະໄປລົງໃນແອັບຕົວນີ້ເນາະ ແລ້ວກໍໃນ OBB ນີ້ເນາະ ເຮົາເອົາມາເຂົ້າແອັບຕົວນີ້ຄືກັນເນາະ ເຊິ່ງມັນຈະມີວິທີເອົາເຂົ້າເນາະ ຂ້ອຍຊິມາແນະນຳເລີຍເນາະ ມື້ນີ້ເນາະ. ກ່ອນອື່ນເບິດຕ້ອງຄລິກເປີດໂປຣແກຣມນີ້ຂຶ້ນມາເນາະ ດັບເບິນຄລິກສອງເທື່ອເນາະ ປຶບ ປຶບ ຂຶ້ນມາ ຕຶ້ງ ຂຶ້ນມາເນາະ ລໍຖ້າເນາະ ໃຫ້ສີມັນເຕັມຄືເມື່ອກ່ອນເນາະ ແຕ່ວ່າຕອນນີ້ມັນເປັນພາສາໄທເນາະ ເພາະວ່າເຂົາໄດ້ປ່ຽນເປັນພາສາໄທເນາະ ເປັນພາສາໄທຄືເກົ່ານີ້ເນາະ ບໍ່ໄດ້ຍາກເນາະ ຈະມີເນາະ ນີ້ເນາະ ເປັນໄທເນາະ. ຖ້າຫາກວ່າທ່ານໃດລໍດົນແລ້ວມັນຍັງບໍ່ໄດ້ ຖືວ່າໂປຣແກຣມມັນຄ້າງເນາະ ທ່ານສາມາດເຂົ້າມາຕິກຕົວນີ້ເນາະ ແຕ່ວ່າມັນໄດ້ແລ້ວເນາະ. ຄັນວ່າມັນຄ້າງ ທ່ານສາມາດເຂົ້າມາປັບຕັ້ງຄ່ານີ້ເນາະ ທ່ານມາປັບອັນປ່ຽນນີ້ເນາະ ປ່ຽນໄປປ່ຽນມາເນາະ ເປັນສອງ ເປັນສີ່ນີ້ເນາະ ຖ້າມັນຣີສະຕາດຂຶ້ນເນາະ ມັນກໍຈະໄດ້ເນາະ. ເຮົາແນະນຳເປັນສີ່ເນາະ ມັນເກມຈະລື່ນກວ່າເນາະ. ແລ້ວວິທີລົງເນາະ ນີ້ເນາະ ວິທີລົງເນາະ ໃຫ້ທ່ານ ທີນີ້ຄັນທ່ານຢາກໃຫ້ມັນເຕັມ ທ່ານຄລິກຕົວນີ້ເນາະ ປຶບ ມັນກໍຈະ ຄລິກຈະນ້ອຍລົງເນາະ. ນີ້ ເຮົາຈະມາເອົາໄຟລ໌ມາລົງເນາະ ໂດຍທີ່ວ່າເຮົາບໍ່ຕ້ອງຍາກເນາະ ເຮົາເຮັດໃຫ້ເບິ່ງເນາະ ຄລິກໃສ່ຕົວນີ້ເນາະ ແບບນີ້ເນາະ ຄລິກຈຶ່ງໄວ້ແລ້ວລາກມານີ້ເນາະ ປຶບ ປະ ປຶບ ນີ້ ຕິດຕັ້ງເລີຍເນາະ ໝູນມານີ້ເນາະ. ແຕ່ວ່າມັນຍັງເຂົ້າຫຼິ້ນບໍ່ໄດ້ເນາະ ເພາະວ່າມັນຍັງບໍ່ມີ OBB ເນາະ ເຮົາຕ້ອງເອົາ OBB ມາໃສ່ເນາະ. ນີ້ OBB ເນາະ ເຮົາຕ້ອງການ rename ຕົວນີ້ເນາະ rename ເນາະ ບໍ່ຕ້ອງເຮັດຫຍັງເນາະ ບໍ່ຕ້ອງປ່ຽນຊື່ ບໍ່ຕ້ອງປ່ຽນຫຍັງເນາະ ເຮົາລາກຄຸມອັນນີ້ເນາະ ເປັນສີຂຽວອັນນີ້ເນາະ ເຮົາ Ctrl C ເນາະ ປຶບ copy ໃຫ້ໄວ້ເນາະ ເຮົາຄລິກເຂົ້າໄປເນາະ ເຮົາຄລິກເອົາໄຟລ໌ຕົວນີ້ເນາະ ລາກມາໃສ່ເນາະ ປຶບ ທຳການ copy ມາໃສ່ແລ້ວເນາະ. ແລ້ວບັດນີ້ເຮົາຕ້ອງໄປດາວໂຫຼດເນາະ ກ່ຽວກັບຕົວ ເພື່ອມາຫາໄຟລ໌ເນາະ ມັນບໍ່ມີເດ້ເນາະ ເຮົາຕ້ອງໄປໂຫຼດອັນໂຕທີ່ຊອກຍ້າຍໄຟລ໌ເນາະ. Explorer ເນາະ ຫາຊອກເນາະ ເນາະ EX ເນາະ ນີ້ເນາະ ນີ້ ຕົວນີ້ເນາະ ນີ້ເລີຍເນາະ ການຕິດຕັ້ງເນາະ ຕິດຕັ້ງປົກກະຕິເນາະ ຄືໃຊ້ໂທລະສັບເນາະ ຕິດຕັ້ງໄປເນາະ 15 ເມັກເນາະ ແປັບດຽວ ແລ້ວເນາະ ມັນອອກໄປໄດ້ເນາະ ປຶບ ລໍຖ້າມັນຈະອອກຂຶ້ນມານີ້ ເຮົາເຂົ້າໄປຕົວນີ້ເນາະ. ອັນນີ້ມັນກໍເປັນທຳມະດາຂອງການເປີດໂປຣແກຣມທຳອິດເນາະ ອະນຸຍາດມັນໜ້ອຍເນາະ ອະນຸຍາດເນາະ ກັບໂທລະສັບເຮົາເນາະ. ນີ້ເຂົ້າມາທີ່ໜ້າແລກເນາະ ໃຫ້ທ່ານມາທີ່ນີ້ ຄລິກຕົວນີ້ກ່ອນເນາະ ປຶບ ມີຕັ້ງຄ່ານີ້ເນາະ ມາຕັ້ງຄ່ານີ້ ແລ້ວມາທີ່ຕັ້ງຄ່າການສະແດງເນາະ ເຮົາໃຫ້ເປີດສອງອັນນີ້ ສາມອັນນີ້ເນາະ ເປີດສາມອັນນີ້ເບິດເລີຍ ແລ້ວເຮົາກໍກັບມາໜ້າເກົ່າເນາະ ແລ້ວເຮົາມາທຳການວິເຄາະເນາະ ວິເຄາະມັນຈະກວດຫາໄຟລ໌ໃຫຍ່ເນາະ ເພາະວ່າໄຟລ໌ມັນໃຫຍ່ເກີນເນາະ 300 ເມັກເນາະ 300 ເມັກ ນີ້ເນາະ ເຮົາມາຕິກເບິ່ງລາຍລະອຽດເບິ່ງ ນີ້ທ່ານຈະເຫັນເນາະ ໄຟລ໌ຕົວນີ້ເນາະ ເປັນ OBD ເນາະ ທ່ານຕ້ອງເປີດມັນເນາະ ທ່ານຄລິກຈຶ້ງໄວ້ນັ້ນດົນໆເນາະ ນີ້ ບໍ່ໄດ້ຄລິກຈຶ້ງເນາະ ຂ້ອຍເວົ້າຜິດເນາະ ຄລິກຕົວນີ້ເລີຍເນາະ ຕຶບ ແລ້ວກໍຍ້າຍເນາະ ຍ້າຍເຂົ້າ Android ເນາະ OBB ເນາະ ຕົວນີ້ ແຕ່ວ່າຕົວນີ້ມັນຈະມີເນາະ ປົກກະຕິມັນບໍ່ມີເນາະ. ສົມມຸດວ່າມັນບໍ່ມີ ເຮົາກະສ້າງໄດ້ເນາະ ສ້າງແບບນີ້ເນາະ ເຮົາກະ Ctrl V ແບບນີ້ເນາະ ສ້າງແບບນີ້ເນາະ ແລ້ວເຮົາຄລິກເຂົ້າໄປເນາະ ແລ້ວກະຕົກລົງແບບນີ້ເນາະ ມັນກະຊິຍ້າຍເຂົ້າໄປເນາະ ເຮົາກໍອອກມານຳເນາະ ເຮົາເຂົ້າເກມເຮົາເນາະ ປຶບ ອັນນີ້ເຮົາອອກໄດ້ເນາະ ເຮົາແລ້ວຕົວນີ້ ສຳລັບອັນນີ້ມັນເປັນການຕັ້ງຄ່າເນາະ ມັນຖາມກ່ຽວກັບການຕັ້ງຄ່າ ຕັ້ງຄ່າການຄຸມເນາະ ຕົວນີ້ເນາະ ຄລິກອອກໄດ້ເລີຍເນາະ ປຶບ ນີ້ເນາະ ມັນຈະຂຶ້ນມາເນາະ ໃນພວກນີ້ເນາະ ຢືນຢັນເນາະ ອະນຸຍາດເນາະ. ໂຫຼດ 4 ເມັກເນາະ ອັນນີ້ເປັນທຳມະດາເນາະ ໂຫຼດເກມໃໝ່ໆ ມັນໃຫ້ໂຫຼດທຸກເຄື່ອງຢູ່ແລ້ວເນາະ 4 ເມັກ. ມາເນາະ ທ່ານຕ້ອງການເຊື່ອມຕໍ່ກັບເຟສບຸກ ທ່ານກໍເຊື່ອມເລີຍເນາະ ຄລິກເຂົ້ານີ້ເນາະ ແລ້ວທ່ານກໍໃສ່ໄປເນາະ ອີເມວເຟສບຸກຂອງທ່ານເນາະ ເປັນເບີ ເປັນຫຍັງ ແລ້ວກໍລະຫັດຂອງທ່ານເນາະ ບາງທ່ານຕັ້ງໄປກໍບໍ່ຈື່ເນາະ ກໍບໍ່ຈັກຊິເວົ້ານຳເນາະ ຄັນທ່ານໃດຈື່ກໍໃສ່ໄປເນາະ ແຕ່ວ່າສຳລັບຂ້ອຍນະມັນຈື່ຢູ່ແລ້ວເນາະ ເພາະວ່າກໍໃຊ້ເມວດຽວຕະຫຼອດເນາະ ແຕ່ວ່າມື້ນີ້ຂ້ອຍຊິມາພາລັອກອິນດ້ວຍອັນນີ້ເນາະ ກ່ອນເນາະ ມັນຈະງ່າຍສຸດ. ຕົວນີ້ເນາະ ໄອດີໄກ່ເນາະ ທາງອັນກາລີນາເຂົາໃຫ້ເຮົາໃຊ້ໄອດີໄກ່ເນາະ ເຊັດໂຕໄປ ໃສ່ຫຍັງໄກ່ເນາະ. ວນອັນທີ່ເຮົາເຫັນນີ້ແມ່ນຫຍັງ? ເປັນອັນນີ້ ບໍ່ຕ້ອງງົງເນາະ ອັນນີ້ມັນເປັນຄີລັດເນາະ ເຮົາຕັ້ງໄວ້ເນາະ ຕັ້ງຄີບອດເຮົາກົດເວລາເຮົາຫຼິ້ນເນາະ ອັນນີ້ເນາະ ແກ້ໄຂເສັດໃຫ້ອັດຕະໂນມັດເນາະ ເຮົາຈະແກ້ໄຂກໍໄດ້ເນາະ ແກ້ໄຂ ແກ້ໄຂຂັ້ນສູງ ລາກກໍໄດ້ເນາະ ຖ້າຕ້ອງການເຄຍກໍໄດ້ເນາະ ເຄຍເອົາເບິດ ທາງໃດກໍໄດ້ເນາະ ລາກໄປ ໄປ ເຂົ້າ ມັນຈະໄມ່ໄດ້ ຜ່ານເດີມກ່ອນເນາະ ມັນຈະເຊັດໃຫ້ແບບອອໂຕເມຕິກເລີຍເນາະ ດຽວນະ ເຮົາຈະໄປປັບແຕ່ງເອົາເນາະ. ນີ້ຕົວນີ້ເນາະ ຄ່າເດີມເນາະ ກັບຄືນເນາະ ເຮົາລົງປ່ຽນນີ້ເດີມກັບຄືນເນາະ ມັນດີໃນນີ້ເນາະ ເຮົາເຂົ້ານີ້ກ່ອນເນາະ ປັບນີ້ເນາະ ມັນມັກນີ້ເນາະ ຖ້າມັກສູງໆກໍເປີດໄດ້ເນາະ ຂອງເອງແລ້ວເນາະ ສຳລັບນີ້ນະຄັບ ທີ່ເຫັນຕົວເກີດຕາມ ມັນນອກເນາະ ຄືໆກາກໆ ເຂົາບໍ່ມັກ. ນີ້ເນາະ ຕັ້ງຄ່າປຸ່ມນີ້ເນາະ ປຶບ ເຮົາກໍສາມາດຕັ້ງຄ່ານີ້ ເຮົາກໍເຫັນແບບນີ້ເນາະ ແກ້ໄຂຂັ້ນສູງນີ້ ມັນຈະບໍ່ພໍດີຄັກ ເຮົາກໍຍັບໆໄດ້ເນາະ ຍັບໆພໍດີ ໄດ້ເນາະ ໄດ້ ຕີອອກໄປເນາະ ແລ້ວກໍບັນທຶກຄືກັນ ກົດອອກ ມັນລົງຫຼິ້ນໃຫ້ເບິ່ງເລີຍເນາະ ສະຕາດເນາະ ນີ້ກໍໃຫຍ່ກວ່າຕົວນີ້ເນາະ ປຶບ ຖ້າກົດ F1 ເນາະ ເພື່ອເປັນການ ເວລາເຮົາເລື່ອນໆເມົາສ໌ນີ້ ມັນຈະບໍ່ຕີງເນາະ ເຮົາໄດ້ຄລິກຕົວນີ້ເນາະ ຄລິກຕົວນີ້ ຖ້າກົດ F1 ມັນຈະ ເມົາສ໌ເຮົາມັນຈະບໍ່ເຫັນເນາະ ແລ້ວມັນຈະຕີງເມົາສ໌ ແລ້ວມັນຈະເປັນອັນນີ້ເລີຍເນາະ ຖ້າເຮົາລອງເຮັດເບິ່ງເນາະ. ແນະນຳແບບຄ່າວໆກ່ອນເນາະ ກົດ F1 ນະ ກົດ F1 ນະ ເອົາລະ ທ່ານຈະກົດ F ເນາະ ໃນການໂດດເນາະ ກົດ F ທ່ານເບິ່ງ ເບິ່ງຈາກນີ້ເນາະ ນີ້ ມາກົດນີ້ນະ WASD ນີ້ເນາະ ການເລື່ອນຍ່າງຊ້າຍຍ່າງຂວາໄດ້ເນາະ. ນີ້ມັນຕາມ ແລ້ວແຕ່ທ່ານຈະຕັ້ງເນາະ ທ່ານຕັ້ງໃໝ່ກໍໄດ້ເນາະ. ມັນບໍ່ຊິນເນາະ ຄວາມມັນໂກເນາະ ມັນສະໝັກຫຼິ້ນ. ກົດ F1 ເນາະ ສະຫຼັບມາ F1 ເນາະ. າກົດເລກ 2 ເນາະ ໃນການປ່ຽນປືນເນາະ. ຮ້ອຍ. ມັນກົດໄປນຳອັນນີ້ດິນເນາະ ໄລຍະ ກົດ R ສ້າງເພີ່ມເນາະ. ທ່ານຕ້ອງການເພີ່ມຄີລັດເນາະ ທ່ານກໍເຂົ້າແກ້ໄຂເນາະ ເຂົ້າຕັ້ງຄ່າເນາະ ມັນຈະເພີ່ມໄປເນາະ ໂຕຫຍັງ ໂຕຫຍັງບໍ່ໄດ້ເນາະ ເພີ່ມໄດ້ເນາະ ເພີ່ມໄປເນາະ. ເຮົາຈະເອົາຈາກນີ້ລາກລົງມາກໍໄດ້ນຳແບບນີ້ເນາະ. ເຮົາແນະນຳເນາະ ແບບຄ່າວໆເນາະ. ທີນີ້ເຮົາສາມາດປ່ຽນໄດ້ຄືກັນເນາະ ເຮົາຈະປ່ຽນເອົາຕົວອື່ນກໍໄດ້ເນາະ ຕົວນີ້ກໍໄດ້ເນາະ ວ່າຕົວນີ້ມັນດີສຸດແລ້ວເນາະ. ຖ້າວ່າຄົນທີ່ຖະໜັດຫຼິ້ນອັນນີ້ຈະເກັ່ງນະ ແຕ່ວ່າເວົ້າຕົງໆເນາະ ຂ້ອຍບໍ່ຖະໜັດ. ຄືເຮົາຖະໜັດຫຼິ້ນໃນໂທລະສັບມັນກໍຊິເກັ່ງເນາະ ຖະໜັດຫຼິ້ນໃນຄອມມັນກໍຊິເກັ່ງ. ຖະໜັດຫຼິ້ນ ຫຼິ້ນແບບເຕວໆໜ້ອຍໜຶ່ງເນາະ ຕະຫຼົກໆໜ້ອຍໜຶ່ງ. ປຶບ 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 ມາທຳໄມ? ສາຍຮົວ. ມາແລ້ວຈ້າ. ຢູ່ໃສ ມັນຢູ່ໃສ ອອກມາຊິ. ຕອນນີ້ຍັງສີ່ຄົນລະ ໃສ່ທີໜຶ່ງໃຫ້ເບິ່ງເດີ. ໜຶ່ງສົບໄປແລ້ວ. ໄລ່ເລີຍດີກວ່າ. ຢູ່ໃສ ຢູ່ໃສ ຢູ່ໃສ.